ໂອເຄ ສະບາຍດີທຸກຄົນເນາະ, ມື້ນີ້ຈະມາຮຽນຕໍ່ HSK 2 课文2 ບົດສົນທະນາຕົວທີສອງເນາະ. ໂອເຄ ມື້ນີ້ເຮົາມາເບິ່ງບົດທີໜຶ່ງ 课文2 ບົດສົນທະນາທີສອງນີ້ເນາະ. ບົດສົນທະນາທີສອງນີ້ກໍຄື 看照片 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 ແປວ່າເບິ່ງຮູບພາບ ກໍຄືເບິ່ງຮູບພາບຢູ່ໃນນີ້ເນາະ. 看照片 ກ່ອນອື່ນເຮົາໄປເບິ່ງຄຳສັບນຳກັນ. ສຳລັບຄລິບນີ້ຈະບໍ່ໄດ້ແປເປັນພາສາລາວເລີຍເດີ້ ເພາະວ່າ ລາວຊື່ກໍບໍ່ມີເວລາມາແປເປັນພາສາລາວເນາະ ກໍເລີຍບໍ່ໄດ້ແປເປັນພາສາລາວ. ບໍ່ເປັນຫຍັງ ເຮົາຮຽນເປັນແບບນີ້ກໍໄດ້. ລາວຊື່ຈະອະທິບາຍເປັນພາສາລາວໃຫ້ທຸກຄົນໄດ້ຮູ້ນຳກັນ ໄດ້ຮຽນໄປນຳກັນ. ມາເບິ່ງຄຳສັບທີຫົກນຳກັນ. ຄຳສັບທີຫົກຄຳນີ້ອ່ານວ່າ 运动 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 ຄຳນີ້ແປວ່າກິລາ ຫຼືວ່າອອກກຳລັງກາຍ. ຕົວຢ່າງວ່າ 你哥哥喜欢什么运动？ ອ້າຍຂອງເຈົ້າມັກກິລາຫຍັງ? ຫຼືວ່າເຮົາຈະເວົ້າວ່າ 我喜欢运动运动 ຫຼືວ່າ 我喜欢运动 ກໍໄດ້. ຂ້ອຍມັກອອກກຳລັງກາຍ ຫຼືວ່າຂ້ອຍມັກກິລາ ແບບນີ້ກໍໄດ້. ຄຳນີ້ 运动. ຕໍ່ມາຄຳທີເຈັດນີ້ 踢足球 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 ຄຳນີ້ມັນຈະແປວ່າບານເຕະ ຫຼືວ່າທີ່ຈິງນີ້ ຢູ່ໃນນີ້ມັນຈະມີຄຳວ່າ 踢 ຢູ່ທາງໜ້າ ຄຳນີ້ເນາະ. ຄຳວ່າ 踢 ທາງໜ້ານີ້ຢູ່ທາງໜ້າ ເພາະສະນັ້ນຢູ່ໃນນີ້ກໍເລີຍແປວ່າເຕະບານ ເຕະບານ ເຕະບານ ຫຼືເວົ້າງ່າຍໆກໍຄືຫຼິ້ນບານຫັ້ນແຫຼະ. ຕໍ່ມາຄຳທີແປດ ຄຳທີແປດນີ້ແປວ່າພ້ອມກັນ ພ້ອມກັນ ນຳກັນ 一起 一起 ອ່ານວ່າ 一起 一起 ພ້ອມກັນ ນຳກັນ. ຕົວຢ່າງວ່າ 我们一起去看电视 ພວກເຮົາໄປເບິ່ງໂທລະທັດນຳກັນ. 我们一起吃饭 ພວກເຮົາກິນເຂົ້ານຳກັນ. 我们一起做作业 ພວກເຮົາເຮັດວຽກບ້ານນຳກັນ. 我们一起读 ພວກເຮົາອ່ານພ້ອມກັນ. ໂອເຄ ອັນນີ້ແມ່ນຄຳສັບ ເມື່ອກີ້ນີ້ລືມສ້າງປະໂຫຍກ 踢足球 ຄຳວ່າເຕະບານນີ້ເນາະ. ໂອເຄ 踢足球 ຄຳນີ້ ເຕະບານ ຕົວຢ່າງວ່າ 我哥哥他喜欢踢足球 ຫຼືວ່າເຮົາຈະເວົ້າວ່າ 我最喜欢踢足球 ຫຼືວ່າ 我们都喜欢踢足球 ພວກເຮົາລ້ວນແຕ່ມັກຫຼິ້ນບານ ມັກເຕະບານ ແບບນີ້ເນາະ. ໂອເຄ ເຮົາມາເບິ່ງບົດສົນທະນານຳກັນ. ບົດສົນທະນາໂຕທີສອງນີ້ມັນຈະມີ A B ຄືເກົ່າ. A ກໍຈະເວົ້າວ່າ 你喜欢什么运动？你喜欢什么运动？ ເຈົ້າມັກກິລາຫຍັງ? 你喜欢什么运动？ B ກໍຕອບວ່າ 我最喜欢踢足球 我最喜欢踢足球 ຂ້ອຍມັກເຕະບານທີ່ສຸດ. ເວົ້າງ່າຍຄືຂ້ອຍມັກເຕະບານທີ່ສຸດ. ເຈົ້າມັກກິລາຫຍັງ? ຂ້ອຍມັກເຕະບານທີ່ສຸດ. ເວົ້າງ່າຍຄືກິລາບານເຕະແຫຼະ ມັກທີ່ສຸດ. A ກໍເລີຍຖາມຕໍ່ວ່າ 下午我们一起去踢足球吧 下午我们一起去踢足球吧 ຕອນບ່າຍພວກເຮົາໄປເຕະບານນຳກັນເນາະ. 下午我们一起去踢足球吧 B ກໍເລີຍຕອບວ່າ 好啊 好啊 ໂອເຄ ຫຼືວ່າໄດ້ ໂດຍ 好啊 ຄຳວ່າ 啊 ຄຳທາງຫຼັງນີ້ເນາະ ທາງຫຼັງນີ້ຈະເປັນຄຳວ່າ 啊 ເປັນຄຳເສີມນ້ຳສຽງໃຫ້ປະໂຫຍກນີ້ ຫຼືວ່າຄຳເວົ້ານີ້ນຸ້ມນວນອ່ອນໂຍນຂຶ້ນ. ຖ້າເຮົາເວົ້າວ່າ 好 ລະ ມັນຈະຟັງແລ້ວອາດຈະແຂງໆໜ້ອຍໜຶ່ງ, ແຕ່ເຮົາໃສ່ຄຳວ່າ 啊啊 ເຂົ້າໄປ 好啊 ມັນຈະເປັນການເວົ້າທີ່ອ່ອນໂຍນ. ອັນນີ້ແມ່ນ 课文二. 好的，我们再来读一遍. ພວກເຮົາມາອ່ານອີກຮອບໜຶ່ງ ມາອ່ານອີກຮອບໜຶ່ງ. A，你喜欢什么运动？你喜欢什么运动？我最喜欢踢足球。我最喜欢踢足球。下午我们一起去踢足球吧。下午我们一起去踢足球吧。好啊，好啊。ໂອເຄ ອັນນີ້ແມ່ນ 课文二，课文二.